ສະບາຍດີ ສະບາຍດີ. ມື້ນີ້ຊິມາເຮັດສົບມີດ DIY ເນາະ, ເຮັດສົບມີດຈາກຕໍ່ PVC ທີ່ວ່າເຫຼືອໃຊ້ເນາະ. ຂັ້ນຕອນມີແນວໃດ ໄປເບິ່ງກັນເລີຍ. ຂັ້ນຕອນແລກກະເຮັດສົບມີດ ກະມັນຕ້ອງມີສົບມີດຈາກຕໍ່ PVC ຕ້ອງມີທໍ່ PVC ເນາະ, ນີ້ທໍ່ PVC ເຫຼືອໃຊ້ເນາະ ຈາກເຮັດອ່າງເກັບນ້ຳເນາະ ມັນເຫຼືອໃຊ້. ບໍ່ຊິເຮັດຫຍັງ ກະເລີຍມາຄຶດໄດ້ ກະເລີຍມາເຮັດ ຄຶດເຮັດສົບມີດຊະ. ຂັ້ນຕອນແລກກະນຳທໍ່ PVC ນີ້ມາລົນໄຟເນາະ, ມາລົນມາຄາງໃຫ້ມັນອ່ອນເນາະ ເພື່ອຈະຂຶ້ນຮູບຫັ້ນແຫຼະ ຂຶ້ນຮູບເຮັດສົບມີດ. ລົນໄປ ລົນໄປ ໄກ່ກະຂັນໄປ ຂັນໄປ. ຫຼັງຈາກມັນອ່ອນແລ້ວກະຫາແນວມາປະກົບໃຫ້ກັນເນາະ ເພື່ອໃຫ້ມັນເປັນຮູບ ເພື່ອຈະນຳມາເຮັດສົບມີດເນາະ. ລືມໄປ ລືມເອົານັ້ນ ຕ້ອງເອົາມີດມາໃສ່ກ່ອນເນາະ ເພື່ອມັນຂຶ້ນຮູບງ່າຍໆ ເພື່ອບໍ່ໃຫ້ມັນແຈບເກີນໄປ. ເອົາມີດມາກ່ອນ ແລ້ວກະຫາແນວມາຄຶງໃສ່ເນາະ, ໄກ່ກະຂັນໄປເນາະ. ນີ້ມັນຢູ່ເຮືອນ ເຮັດຢູ່ເຮືອນຄົວເນາະ, ເຮັດຫຍັງຄຶດບໍ່ທັນ ກະເລີຍເອົາຜ້າໂຕກນີ້ນະມາແໜບໃສ່ກັນ. ແຕ່ວ່າດີແທ້ມັນຕ້ອງໃສ່ໄມ້ແໜບໃສ່ກັນເນາະ ມັນຈັ່ງຂຶ້ນຮູບງາມດີ. ອັນນີ້ມັນເລັ່ງດ່ວນແດ່ເນາະ, ເຮັດຢູ່ເຮືອນຄົວ ເຫັນຫຍັງຢູ່ໃນເຮືອນຄົວຈັບມາເຮັດເລີຍເນາະ. ຫຼັງຈາກຄົມໄປຄົມໄປ ມັນຈະເປັນລັກສະນະນີ້ແຫຼະ, ຄ່ອຍໄປເດີ ເພາະມັນຮ້ອນເດ້. ຫຼັງຈາກຂຶ້ນຮູບແລ້ວ ແລ້ວກະຊິມາຕັດແຕ່ງເນາະ ບາດນີ້ເນາະ ດ້ວຍຫີນເຈຍ. ຈະເປັນລັກສະນະນີ້ແຫຼະ ເມື່ອເຮົາເຮັດຮູບແລ້ວ ຫາແນວມາຂີດເນາະ, ຂີດຂອງຕ້ອງເຜື່ອໄວ້ເນາະ, ຕ້ອງເຜື່ອໄລຍະໄວ້ ເພື່ອເຮົາຈະຕອກບຸດຕອກຫຍັງ. ບໍ່ແມ່ນວ່າຊິເອົາຕາມຂອງມີດເລີຍເດ້. ໄກ່ກະຂັນບໍ່ຢຸດເນາະ, ຂີດກະໃຊ້ ໃຊ້ຖ່ານຫີນເນາະ. ໂອ້ ບໍ່ແມ່ນຖ່ານຫີນ ຖ່ານດັງໄຟຫັ້ນເນາະ. ບໍ່ໄດ້ໄປຊື້ບິກເຟີດມາຂີດ. ໄກ່ກະຂັນດີຂະໜາດເວີຍ. ແລະ ຂີດເຂົ້າຮູບ ແລ້ວກະຫີນເຈຍຕັດເນາະ, ຕັດເປັນຮູບລັກສະນະນີ້ແຫຼະ. ລອງສົບເບິ່ງ ສົບເບິ່ງ. ນີ້ ມັກຄັບ ມັກແຈບແນວໃດກະຢູ່ໃນຂັ້ນຕອນນີ້ແຫຼະເນາະ. ຂັ້ນຕອນຕໍ່ໄປຊິຂຶ້ນຮູບ ແລ້ວກະຕອກດ້ວຍ ຍິງສະຫວ່ານ ແລ້ວກະຕອກດ້ວຍຣີເວເນາະ, ເພາະວ່າຂ້ອຍມີຣີເວ. ນີ້ ເຮັດມັນແຈບຕ້ອງໃສ່ອັນນີ້ກ່ອນ ເຄື່ອງເປົ່າຄວາມຮ້ອນເນາະ ເພື່ອມັນແນບຕິດກັນ ເພື່ອຈະງ່າຍໃນການຍິງສະຫວ່ານ ແລ້ວກະຕອກຣີເວເນາະ. ດີແທ້ຢາກແນະນຳໃຫ້ຊື້ບຸດເອົາ ແລ້ວມາຕອກ ແຜມັນຈັ່ງຊິງາມ. ລູກຣີເວມັນຢາກຍາກ ມັນຢາກຕ້ອງໄດ້ດັດຍາກອີກເນາະ, ເຮັດມັນແຈບ. ຄ່ອຍລົນ ຄ່ອຍເຮັດໄປ ໃຫ້ມັນແຈບ ໃຫ້ມັນເຂົ້າຮູບກັນງາມໆເນາະ, ເພື່ອຈະໃຫ້ມັນງາມແດ່ເລັກນ້ອຍ. ໃສ່ຄວາມຮ້ອນ ຄ່ອຍລົນໄປ ລົນໄປ. ໃຊ້ເວລາດົນເຕີບເນາະ ຂັ້ນຕອນໂຕນີ້ກະໄດ້. ບັນຍາກາດກະດີເນາະມື້ນີ້ເນາະ, ໄກ່ກະຂັນປຸກເລີຍຢູ່. ກູຕື່ນແລ້ວກະຍັງປຸກຢູ່. ເອົາໄມ້ແນບໃສ່ກັນບາດນີ້ ແນບໃຫ້ມັນແຈບກັນ. ຫຼັງຈາກນັ້ນກະສະຫວ່ານເຈາະຮູເນາະ, ຂ້ອຍກະເຮັດນຳໄປເບິ່ງແຫຼະ. ໃຊ້ຣີເວເຮັດທົດລອງເບິ່ງກ່ອນລະ ສອງລູກ ແຜມັນກະບໍ່ຢາກງາມລະ. ຂ້ອຍກະເລີຍບໍ່ຍິງຣີເວ ເອົາຕອກເອົາແຕ່ຫົວຣີເວມັນ ແລ້ວກະເຈາະຮູ ແລ້ວກະຊິໃຊ້ວິທີໃຊ້ສະຫວ່ານ ໃຊ້ສະຫວ່ານຜ່າ ແລ້ວກະໄມ້ຄ້ອນຕອກຫົວເອົາ. ແຜມັນບໍ່ຢາກງາມປານໃດ. ມັນງາມແຕ່ດ້ານດຽວ ດ້ານທີ່ວ່າເຮົາ ຮົາຕອກມັນຈະບໍ່ຢາກງາມປານໃດເດ້ ບໍ່ຢາກສວຍງາມປານໃດ. ແຕ່ແມ່ນເຮົາຊື້ລູກມາຕໍ່ກັນຈະງາມກວ່ານີ້ເນາະ. ໃຊ້ລູກຣີເວດມາດັດແປງຕອກເອົາເນາະ. ແຜຂ້າງນີ້ມັນກໍບໍ່ຢາກປານໃດແລ້ວ ບໍ່ຢາກງາມແລ້ວ. ຖ້າຊື້ມີດມາຕອກກັນ ມັນມີຂາຍຢູ່ດອກເນາະ ສັ່ງເອົາແຫຼະ. ມີຫຼາຍຊ່ອງທາງຢູ່ ສັ່ງເອົາ. ອັນບໍ່ໄດ້ຊື້ບໍ່ໄດ້ສັ່ງເນາະ ເກີດຢາກເຮັດຕອນນີ້ກໍເລີຍມາເຮັດຕອນນີ້. ນີ້ດັດແປງໃສ່ຫີນເຈຍ ມັນຍາວຫຼາຍ ຫົວມັນຍາວຫຼາຍ ກໍເລີຍໃສ່ຫີນເຈຍ. ຕອກແຮງກໍບໍ່ໄດ້ ກໍຄ່ອຍເຈຍໄປ ຄ່ອຍເຈຍຄ່ອຍດັດເອົາ ເພາະວ່າເຮົາບໍ່ໄດ້ຊື້ເບັດມາຕອກ ແຕ່ດັດແປງເອົາ. ຫຼັງຈາກນັ້ນກໍໃສ່ໄມ້ຄ້ອນແລ້ວຕອກ ຄ່ອຍໆຕອກ ຄ່ອຍໆອັນນີ້ມັນ ຖ້າຕອກແຮງກໍຢ້ານມັນແຕກເນາະ ເພາະວ່າມັນຈະເຢັນແລ້ວມັນຈະແຂງເນາະ ທໍ່ PVC ເຮົາ. ຄ່ອຍດັດຕອກໄປ. ໃສ່ຄ້ອນທຸບຕົວນີ້ ຄ່ອຍໆທຸບ ເພື່ອມັນແຈບ ມັນເຂົ້າຮູບງາມໆແຫຼະເນາະ. ເດ້ ມັນກໍແຈບເຕີບ. ແຕ່ວ່າເຮັດແບບນີ້ໄປເນາະ ບັດນີ້ເນາະ ບໍ່ໄດ້ເຮັດໃຫ້ເບິ່ງເລີຍ ເຮັດແບບລັກສະນະນີ້ແຫຼະ ແບບດຽວກັນນີ້ແຫຼະ ວັດໄລຍະກັນເອງໂລດ ມັກໄລຍະສ່ຳໃດ ເຮັດແບບດຽວນີ້ແຫຼະ. ແລ້ວກໍນີ້ ຫຼັງຈາກເຮັດແລ້ວນະ ຕອກມາດ້ວຍຄວາມທຸລັກທຸເລເນາະ. ຂ້າງນີ້ຈະງາມອີ່ຫຼີເນາະ ຂ້າງນີ້ ແຕ່ຂ້າງນີ້ຕິບໍ່ງາມ ບໍ່ຢາກໃຫ້ເບິ່ງຊ້ຳ. ນີ້ເຮົາກໍມາເບິ່ງບັດນີ້ ມັນຖອດງ່າຍບໍ່ງ່າຍ. ຖ້າຖອດຍາກ ເຮົາກໍຈະໃຊ້ຄວາມຮ້ອນເປົ່າດັດແປງອີກເນາະ. ອັນນີ້ຂ້ອຍມັນໂອເຄແລ້ວ ສ່ຳນີ້ແຫຼະ ໂອເຄແລ້ວ ສີຕຶງໆມືໜ້ອຍໜຶ່ງ. ຖືວ່າຈົບເນາະ ໃນການ DIY ເຮັດສົບມີດສຳລັບມື້ນີ້. ຂໍຂອບໃຈທີ່ເດີນທາງເບິ່ງນຳກັນມາຈົນຈົບຄລິບເນາະ. ຂໍຂອບໃຈຫຼາຍໆ ຖືວ່າແລ້ວໄປ. ຂໍຂອບໃຈ ຂໍຈົບ.